ຊາວຕ່າງຊາດກົ້ມກາບກູ້ໄພໄທ. ຂອບຄຸນກູ້ໄພໄທຫຼາຍໆ ທີ່ເຂົ້າມາຊ່ວຍເຫຼືອໂດຍທີ່ບໍ່ໄດ້ຫວັງຜົນຫຍັງເລີຍນະທຸກຄົນ. ເລື່ອງຂອງນ້ຳໃຈຂອງພີ່ນ້ອງຊາວໄທ ໂດຍສະເພາະມື້ນີ້ກໍເປັນເລື່ອງລາວຂອງກູ້ໄພທຸກຄົນ. ຫຼັງຈາກທີ່ວ່າເມືອງໄທກໍມີນັກທ່ອງທ່ຽວຊາວຕ່າງຊາດຈຳນວນຫຼາຍລ້ານຄົນກໍເລີຍມາທ່ຽວໃນແຕ່ລະປີທຸກຄົນ ແລະ ສິ່ງທີ່ວ່າເກີດຂຶ້ນຕາມມາກໍອາດຈະເປັນເລື່ອງຂອງອຸບັດຕິເຫດ ທີ່ວ່າເປັນອຸບັດຕິເຫດ ບໍ່ວ່າຈະເປັນເລັກໆນ້ອຍໆນະທຸກຄົນ. ແລະ ຄລິບມື້ນີ້ທຸກຄົນ ການເຂົ້າມາຊ່ວຍເຫຼືອແບບບ່າວພິມກໍບໍ່ເຄີຍເຫັນທີ່ໃນມາກ່ອນນະ ກັບໜ່ວຍກູ້ໄພໄທທີ່ມາເຈີກັບເຫດການທີ່ຊາວຕ່າງຊາດເຂົາໄດ້ເກີດຂຶ້ນກັບຕົວເອງຫັ້ນແຫຼະທຸກຄົນ ກໍຄືທຳເຂົ້າຂອງມີຄ່າ ຫຼືວ່າສິ່ງຂອງມີຄ່າ ໂດຍສະເພາະກັບເລື່ອງຂອງມືຖືຕົກຫຼົ່ນລົງແມ່ນ້ຳ. ກູ້ໄພໄທບໍ່ລໍຊ້າແນ່ນອນ ລີບເຂົ້າມາຊ່ວຍເຫຼືອທຸກຄົນ. ດຽວເຮົາໄປດູຄລິບພ້ອມກັນໄປ. ທຸກຄົນ ນີ້ກໍເລີ່ມຕົ້ນໂດຍຄລິບຂອງນັກທ່ອງທ່ຽວຊາວຈີນນະ ເຂົ້າມາທ່ຽວ ເຂົາເອີ້ນອະໄລ ເປັນແມ່ນ້ຳນະທຸກຄົນ ແລ້ວກໍທຳມືຖືຫຼົ່ນລົງໄປ. ສິ່ງທີ່ຕາມມາກໍຄືເລື່ອງຂອງກູ້ໄພນະທຸກຄົນ. ໂອ້ໂຫຍ ກູ້ໄພໄທເຂົາກໍຊ່ວຍທຸກຢ່າງຈິງໆນະທຸກຄົນ. ລີບໃສ່ອຸປະກອນດຳນ້ຳຄົບທຸກຢ່າງ ເຊຟຕີທຸກຢ່າງແລ້ວ ມາດຳເອົາມືຖື ງົມຫາມືຖືຂອງນັກທ່ອງທ່ຽວຊາວຈີນທຸກຄົນ. ແຕ່ລະວິນາທີທີ່ລົງໄປກໍຈະລຸ້ນກັນວ່າຈະເຈີໄໝ ຈະເຈີໄໝທຸກຄົນ. ດຽວເຮົາເບິ່ງວ່າຈະໄດ້ຫຼືບໍ່ທຸກຄົນ. ມືຖືຈົມລົງໄປໃນນ້ຳຫຼາຍນາທີກັນແລ້ວນະ. ດຽວພີ່ກູ້ໄພເຂົາຈະຊ່ວຍດຳຫາໃຫ້ກັບນັກທ່ອງທ່ຽວເອງ. ສິ່ງທີ່ທຳໃຫ້ຊາວຕ່າງຊາດເຂົາປື້ມໃຈ ແລະ ດີໃຈເຖິງກັບກົ້ມກາບທຸກຄົນ ກໍນີ້ແຫຼະກັບສິ່ງທີ່ເກີດຂຶ້ນກັບກູ້ໄພນະ. ມືຖືຫຼົ່ນລົງໄປໃນແມ່ນ້ຳ ມັນບໍ່ແມ່ນຕື້ນໆນະທຸກຄົນ ມັນເລິກມາກ ຈົນໄດ້ໃຊ້ອົກຊີ ເຄື່ອງຊ່ວຍຫາຍໃຈ ແລ້ວກະໃສ່ເຊືອກນະທຸກຄົນ. ມາລຸ້ນກັນ. ນີ້ ລຽບຮ້ອຍທຸກຄົນ ມືຖືເຄສສີຂາວຂອງນັກທ່ອງທ່ຽວຊາວຈີນ ຖືວ່າດຳໃຫ້ສຳເລັດແລ້ວ ລຽບຮ້ອຍ ກໍຖືວ່າມອບໃຫ້ນະທຸກຄົນ. ແລະ ຕໍ່ມາທຸກຄົນ ນີ້ກໍເປັນແມ່ນ້ຳແບບ ໂອ້ໂຫ ນິ່ງໆກັນເລີຍທຸກຄົນ. ຄວາມເລິກນີ້ຄົງຈະບໍ່ຕ້ອງພູດເຖິງຢູ່ແລ້ວ ບ່າວພິມວ່ານ້ຳເລິກແນ່ນອນນະ. ອັນນີ້ກໍໜ້າຈະງົມຢູ່ດ້ານຂ້າງຂອງແພເລີຍທຸກຄົນ ມືຖືອາດຈະຕົກລົງຂ້າງແພແບບນີ້ ນີ້ກໍລຽບຮ້ອຍນະ. ກູ້ໄພກໍລົງໄປດຳມາໃຫ້. ນີ້ກໍເປັນຊາວຕ່າງຊາດ ເປັນຝຣັ່ງທຸກຄົນ. ຕໍ່ໄປທຸກຄົນ ຄລິບນີ້ກໍອາດຈະຍາວນິດໜຶ່ງ ເພາະວ່າເປັນແມ່ນ້ຳໄຫຼຊ່ຽວກັນເລີຍນະ. ລົງໄປແລ້ວທຸກຄົນ. ຫຼັກໆກໍຈະເປັນຈຸດທີ່ວ່າລິມຂອງນະທຸກຄົນ ເໝືອນກັບວ່ານັກທ່ອງທ່ຽວເຂົ້າມາຖ່າຍຮູບ ເຊັກອິນຕາມແມ່ນ້ຳ ຕາມແຄມນ້ຳຫຍັງ ແລ້ວກໍອາດຈະມືຖືຫຼຸດມືຕົກລົງໄປລົງພື້ນແມ່ນ້ຳເລີຍນະ. ກູ້ໄພກໍລີບເຂົ້າມາຊ່ວຍ ໃສ່ຊຸດຊູຊີບ ເຄື່ອງກູ້ໄພ ເຂົ້າໄປຊ່ວຍລຽບຮ້ອຍທຸກຄົນ. ແຕ່ລະເຄື່ອງກໍຖືວ່າເອົາຄືນມາໄດ້ໝົດທຸກຄົນ ແລ້ວກໍຍັງໃຊ້ງານໄດ້ປົກກະຕິ. ອັນນີ້ກໍເປັນຊາວຈີນອີກຕື່ມຄົນໜຶ່ງທຸກຄົນ. ນີ້ຄືຄວາມເກັ່ງຂອງໜ່ວຍກູ້ໄພໄທນະ ທີ່ວ່າຫຼຸດເຂົ້າມາຊ່ວຍໄດ້ທ່ວງທັນເວລາ ແລ້ວກໍເອົາຄືນມາໄດ້ໝົດ ເຄື່ອງເຂົ້າຂອງມີຄ່າ. ໜຸ່ມຝຣັ່ງຄົນນີ້ທຸກຄົນ ເຂົາກໍແປກໃຈວ່າເປັນຫຍັງແບບມືຖືຕົກແລ້ວກູ້ໄພເຂົາຕ້ອງມາຊ່ວຍຂະໜາດນີ້ຫັ້ນນະທຸກຄົນ. ເພາະວ່າຝຣັ່ງຄົນນີ້ເຂົາບໍ່ຄິດວ່າພຽງແຄ່ມືຖືຂອງຜົມຕົກລົງໄປແມ່ນ້ຳ ບໍ່ຄິດວ່າກູ້ໄພເຂົາຈະມາແບບຄົບແບບນີ້ນະທຸກຄົນ ເປັນອຸປະກອນດຳນ້ຳ ເປັນຫຍັງທີ່ແບບເໝືອນກັບວ່າເຂົາໄປຊ່ວຍຊີວິດຄົນເລີຍ ຫຍັງປະມານນີ້ທຸກຄົນ. ກໍຖືວ່າເປັນເລື່ອງທີ່ວ່າເຂົາຕື່ນເຕັ້ນຫຼາຍ. iPhone 17 ທຸກຄົນ ຕົກລົງນ້ຳໄປແລ້ວ 1 ຊົ່ວໂມງ ເຂົາມາລຸ້ນກັນວ່າຈະໄດ້ຫຼືບໍ່. ທີແລກກໍໃຫ້ຄົນທຳມະດາໄປດຳໃຫ້ທຸກຄົນ ເຂົາກໍບໍ່ໄດ້ນະ ດຳຫາໄມ່ເຈີ ຕົກມາຈາກສະພານດ້ານບົນພຸ້ນແຫຼະ. ສຸດທ້າຍກໍຄືຕ້ອງໄດ້ເພິ່ງກູ້ໄພທຸກຄົນ ກູ້ໄພກໍມາຊ່ວຍກັນຫຼາຍນາຍກັນເລີຍ. ນີ້ ເອົາມືຖືມາແລ້ວທຸກຄົນ. ຫຼັງຈາກດຳໄປຫຼາຍຊົ່ວໂມງກໍມີການຊ່ວຍກັນນະ ດຶງເຊືອກເອົາກູ້ໄພເຂົ້າມາ ມືຖືກໍຈັບມາແລ້ວ. ນີ້ເປັນ iPhone 17 ກໍ ໂອ້ໂຫ ລາຄາກໍຫຼາຍໝື່ນບາດກັນເລີຍທຸກຄົນ. ຜູ້ໃດກໍເສຍດາຍນະ ເພາະວ່າອາດຈະມີຫຍັງທີ່ວ່າສຳຄັນຢູ່ໃນເຄື່ອງຫັ້ນແດ່. ຖ້າວ່າເຂົ້າມາທ່ຽວຊີ້ກໍອາດຈະມີຮູບພາບບໍ ຂໍ້ມູນຕ່າງໆ ກໍຕ້ອງຢາກໄດ້ຄືນຢູ່ແລ້ວນະທຸກຄົນ. ນີ້ ລຽບຮ້ອຍ ມອບໃຫ້ກັບເຈົ້າຂອງແລ້ວທຸກຄົນ ຍັງໃຊ້ງານໄດ້ປົກກະຕິ. ໂອ້ໂຫ ໃໝ່ໆກັນເລີຍ. ເຊິ່ງວ່າຄລິບແບບນີ້ນະທຸກຄົນ ເຫດການແບບນີ້ບ່າວພິມວ່າຫາທີ່ໃນບໍ່ໄດ້ແລ້ວ ນອກຈາກປະເທດໄທ. ເຂົາຈະໃສ່ໃຈທຸກຢ່າງຈິງໆນະ ກັບຄວາມຊ່ວຍເຫຼືອ ການເຂົ້າມາຊ່ວຍເຫຼືອ. ນີ້ກໍຝຣັ່ງທຸກຄົນ ເຂົາໄປຖ່າຍຮູບຢູ່ລິມນ້ຳແລ້ວເຮັດມືຖືຕົກພ້ອມກັບໄມ້ເຊລຟີທຸກຄົນ ຂາຕັ້ງກ້ອງມືຖືນີ້ແຫຼະ. ແລ້ວເຂົາເອົາຄືນມາບໍ່ໄດ້ ຕ້ອງໄດ້ຕິດຕໍ່ຫາເຈົ້າໜ້າທີ່ ມີທັງຕຳຫຼວດທຸກຄົນ. ງານນີ້ກໍຖືວ່າ ໂອ້ໂຫ ມາຫຼາຍຄົນ ເຫັນບໍ່ ຕຳຫຼວດຢືນດ້ານຫຼັງ. ກູ້ໄພກໍບໍ່ລໍຊ້ານະ ໃສ່ອຸປະກອນດຳນ້ຳໄປງົມໃຫ້ທຸກຄົນຢູ່ພື້ນນ້ຳອີກຕື່ມຈຸດໜຶ່ງ. ອັນນີ້ກໍຄ່ອນຂ້າງທີ່ຈະທຸລັກທຸເລນິດໜ້ອຍທຸກຄົນ. ເພາະວ່າຫີນເຍອະຊະເຫຼືອເກີນ. ແຕ່ວ່າຈຸດຕົກກະຕົກລົງໄປໜ້າຈະແມ່ນຢູ່ທ້ອງເຮືອນີ້ເບາະນະ ເຂົາກະດຳຂຶ້ນມາພ້ອມກັບ ນີ້ ມືຖືພ້ອມກັບໄມ້ເຊລຟີທຸກຄົນ ບໍ່ຮູ້ວ່າຫຼຸດໄດ້ຍັງໄງ ແລ້ວກໍມອບໃຫ້ເຈົ້າຂອງ ໂອ້ຍ ຍິ້ມແກ້ມປີກັນເລີຍທຸກຄົນ ດີໃຈມາກຝຣັ່ງຄົນນີ້. ຕອນກາງຄືນກໍບໍ່ເວັ້ນທຸກຄົນ ຕົກຕອນກາງຄືນກໍຕ້ອງໄດ້ມາຊ່ວຍມາດຳໃຫ້ນະ. ພູດໄປພູດມານະ ຄົນເຂົາດຳແບບບໍ່ຫ່ວງຊີວິດຕົວເອງເລີຍນະ ພຽງແຄ່ມືຖືເຄື່ອງດຽວ ເຂົາເອົາຄວາມໃສ່ໃຈກັບນັກທ່ອງທ່ຽວຫຼາຍກວ່າ ກໍຄືກູ້ໄພເລີຍນະທຸກຄົນ ກັບການເຂົ້າມາຊ່ວຍເຫຼືອແຕ່ລະເຄສແຕ່ລະຄົນ. ອັນນີ້ກໍດຳຕອນກາງຄືນທຸກຄົນ ແລ້ວກໍຊ່ວຍກັນດຶງຂຶ້ນມາ ເພາະວ່າຈັບງົມເອົາມືຖືໄດ້ຮຽບຮ້ອຍແລ້ວ. ນີ້ ເຈົ້າຂອງມືຖືກໍລຸ້ນຢູ່ຂ້າງລິມນ້ຳນະທຸກຄົນ ນີ້ຈັບເອົາແລ້ວ ນີ້ກໍຖືວ່າຮຽບຮ້ອຍ. ຫຼັກໆກໍເປັນມືຖືໄອໂຟນທັງນັ້ນທຸກຄົນນະ ເຂົາກໍນົບຂອບຄຸນມາອີກຕື່ມທຸກຄົນ. ນີ້ກໍມາເປັນຄອບຄົວເລີຍ ລ່າສຸດສົດໆຮ້ອນໆເລີຍນະ ກໍຖືວ່າຕົກລົງໄປມືຖືຂອງເຂົາ. ນີ້ກໍເປັນຄຸນຝຣັ່ງ ຄຸນແມ່ຝຣັ່ງທີ່ວ່າພາຄອບຄົວມາທ່ຽວເມືອງໄທ ມືຖືຕົກລົງໄປໃນນ້ຳທຸກຄົນ. ນີ້ກໍຖືວ່າງົມກັນໂດຍໜ່ວຍກູ້ໄພນັ້ນແຫຼະ ທີ່ເຂົ້າມາຊ່ວຍກັນທຸກຄົນ. ຄວາມສຸກດຽວຈະເກີດຂຶ້ນແລ້ວທຸກຄົນ ຫຼັງຈາກທີ່ກູ້ໄພນຳມືຖືຂຶ້ນມາໄດ້ ສົ່ງຄືນໃຫ້ກັບເຈົ້າຂອງຮຽບຮ້ອຍທຸກຄົນ. ນີ້ ດຽວດູເຈົ້າຂອງໜ້າຝຣັ່ງທຸກຄົນ ຍິ້ມບໍ່ຮຸບກັນເລີຍ ແລ້ວກະກົ້ມກາບແບບງາມໆ ແບບສວຍໆ ຂອບຄຸນກູ້ໄພແຕ່ລະຄົນທີ່ວ່າມາຊ່ວຍນະທຸກຄົນ. ນີ້ແຫຼະກໍຄືສິ່ງທີ່ວ່າເກີດຂຶ້ນນະ ກັບນ້ຳໃຈຂອງກູ້ໄພໄທທຸກຄົນ. ນີ້ ເຖິງກັບນົບກາບກັນເລີຍທຸກຄົນນະ. ມາເປັນຄອບຄົວ ເຂົາກໍຄ່ອນຂ້າງຈະຊີຣຽສນະ ທີແລກທີ່ວ່າມັນຕົກລົງໄປໃນນ້ຳທຸກຄົນ ເຂົາກໍບໍ່ຄິດວ່າມັນຈະໄດ້ຄືນ ແຕ່ປາກົດວ່າກູ້ໄພຊ່ວຍເອົາຄືນມາໄດ້ ເຂົາກໍນົບຂອບຄຸນຫຼາຍຄັ້ງກັນເລີຍທຸກຄົນ ກັບຝຣັ່ງຜູ້ຍິງຄົນນີ້ນະ ກັບນ້ຳໃຈຂອງກູ້ໄພທີ່ວ່າມາຊ່ວຍກັນງົມຫຼາຍຄົນກັນເລີຍນະທຸກຄົນ. ນົບແລ້ວກໍນົບອີກ ນົບແລ້ວກໍນົບອີກ. ຫຼາຍຄົນທີ່ວ່າມາທ່ຽວແລ້ວມາເຈີແບບນີ້ກໍຄົງຈະກັບມາອີກນະ ເວລາມາທ່ຽວປະເທດໄທກໍຄົງຈະບໍ່ໄດ້ເປັນຫ່ວງຫຍັງແລ້ວ. ຖ້າວ່າມີເຂົ້າຂອງຫຍັງເສຍກໍສາມາດຕິດຕໍ່ເຈົ້າໜ້າທີ່ ແລ້ວກໍຖ້າວ່າເຈີເຫດການແບບນີ້ນະ ເຄື່ອງຂອງມີຄ່າຕົກລົງໄປໃນນ້ຳ ກໍກູ້ໄພກໍສາມາດມາຊ່ວຍໄດ້ ແລ້ວກໍດຳໃຫ້ທຸກຄົນ. ຈຸດນີ້ກໍຕອນກາງຄືນກັນເລີຍທຸກຄົນ. ແຕ່ລະທີ່ທີ່ວ່າລົງໄປນີ້ມັນກໍບໍ່ແມ່ນນ້ຳນ້ອຍໆນະທຸກຄົນ ບໍ່ແມ່ນນ້ຳຂອງນ້ຳຫຍັງເລີຍ ແຕ່ວ່ານີ້ມັນເປັນແບບແມ່ນ້ຳຄ່ອນຂ້າງໃຫຍ່ ນີ້ນະ ບ່າວບິມວ່າໜ້າຈະແມ່ນແມ່ນ້ຳເຈົ້າພະຍາບໍ່ທຸກຄົນ. ນີ້ກູ້ໄພເຂົາກໍລົງໄປແລ້ວຮຽບຮ້ອຍທຸກຄົນ ມືຖືໄດ້ມາແລ້ວ. ອັນນີ້ຖືວ່າລົງໄປສອງຄົນເລີຍ ເພາະວ່ານ້ຳມັນຄ່ອນຂ້າງຈະແຮງນະ ດູຈາກເຮືອຫັ້ນແຫຼະທຸກຄົນ. ອາດຈະແມ່ນແມ່ນ້ຳເຈົ້າພະຍາບໍ. ເກັ່ງຈິງໆ ກູ້ໄພໄທທຸກຄົນ ເຂົາຊ່ວຍທຸກຢ່າງຈິງໆນະ ດຳເອົາມືຖື. ນີ້ກໍເກີດເຫດຕອນກາງຄືນ ກໍຄ່ອນຂ້າງຈະສຽວພໍສົມຄວນ ແຕ່ກູ້ໄພເຂົາກໍບໍ່ໄດ້ກົວ. ນີ້ກໍສົ່ງມອບໃຫ້ກັບເຈົ້າຂອງທຸກຄົນ ເປັນຊາວຕ່າງຊາດນະ. ນີ້ເຂົາກໍເປີດດູໃຊ້ງານປົກກະຕິ ແລ້ວກໍມີແຄບຊັນເຂົາບອກວ່າ ຖ້າວ່າໄປທ່ຽວປະເທດເຂົານີ້ ຕໍ່ໄປໃຫ້ຕິດຕໍ່ເຂົາໄດ້ ເຂົາຈະຊ່ວຍກູ້ໄພໄທເຕັມທີ່ນະ ຖ້າວ່າມີໂອກາດໄປທ່ຽວປະເທດສະເປນ. ຄົນເມື່ອກີ້ເປັນຄົນສະເປນນະທຸກຄົນ. ມາຈຸດສຸດທ້າຍທຸກຄົນ ຈຸດສຸດທ້າຍກໍຕົກລົງແມ່ນ້ຳໃຫຍ່ເໝືອນເດີມທຸກຄົນ ໄມ່ຮູ້ວ່າຕົກລົງໄປທ່າໃດ ຢູ່ກາງແມ່ນ້ຳເລີຍ. ຈຸດນີ້ກໍອາດຈະແມ່ນໄປນັ່ງເຮືອບໍ ຫຼືວ່າຈັ່ງໃດທຸກຄົນ. ແລ້ວກູ້ໄພນູ້ນ ເປັນຟອງນ້ຳຂຶ້ນທຸກຄົນນະ ກໍຄືຈຸດທີ່ວ່າເຂົາດຳງົມຫາມືຖື ຫຼັງຈາກທີ່ຈົມຫາຍໄປຫຼາຍຊົ່ວໂມງທຸກຄົນ. ແລະໃນທີ່ສຸດເຮົາມາລຸ້ນກັນວ່າຈະໄດ້ຫຼືບໍ່ທຸກຄົນ. ຂຶ້ນມາແລ້ວ ຂຶ້ນມາແລ້ວ ລຽບຮ້ອຍ ລຽບຮ້ອຍທຸກຄົນ. ນີ້ສາມຄົນທຸກຄົນ ຊ່ວຍກັນງົມຫາມືຖືຂອງນັກທ່ອງທ່ຽວຄົນດຽວນະ ນັກທ່ອງທ່ຽວທີ່ ເຄື່ອງດຽວທີ່ວ່າຕົກລົງໄປ. ເຈົ້າໜ້າທີ່ກູ້ໄພໄປເຖິງສາມຄົນ. ນີ້ຄືຄວາມໃສ່ໃຈຂອງກູ້ໄພໄທ ແລ້ວກະທຳໃຫ້ຊາວຕ່າງຊາດເຖິງກັບກົ້ມກາບທຸກຄົນ. ຂອບຄຸນປະເທດໄທ ຂອບຄຸນຄົນໄທຫຼາຍທີ່ວ່າມາຊ່ວຍເຫຼືອງົມເອົາເຂົ້າຂອງມີຄ່າທີ່ວ່ານັກທ່ອງທ່ຽວເຂົ້າມາປະສົບເຫດຢູ່ທີ່ປະເທດໄທທຸກຄົນ. ນີ້ກໍເປັນເລື່ອງລາວດີໆ ກັບຄວາມສຸກທີ່ເກີດຂຶ້ນໃຫ້ກັບນັກທ່ອງທ່ຽວນັ້ນເອງທຸກຄົນ. ຂອບຄຸນຫຼາຍໆທຸກຄົນ. ມີຫຍັງໃໝ່ໆ ບ່າວບິມຈະທຳຄລິບໃຫ້ດູ ແລ້ວກໍຂອບຄຸນທີ່ທຸກຄົນຊ່ວຍດູຄລິບ ຊ່ວຍກົດຕິດຕາມ ຊ່ວຍເປັນກຳລັງໃຈໃຫ້ທຸກຄົນ. ຂອບຄຸນຫຼາຍໆເດີພີ່ນ້ອງ.